ສະບາຍດີທຸກຄົນເນາະ, ມື້ນີ້ເຮົາກໍມາຫຼິ້ນດ່ານເກືອ ຢູ່ບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດນະ. ຕອນນີ້ກໍມາຮອດຕີນພູແລ້ວ, ດຽວຈັກໜ້ອຍເຮົາຊິຍ່າງຂຶ້ນໄປ. ບັນຍາກາດໂຄດດີເລີຍ ເຢັນສະບາຍນີ້ ຢູ່ນັ່ງຢູ່ຕູບ. ໂອ້ ໂຄດ ກ້ອງພໍແຈ້ງເລີຍຍັງແກ້ວ ໂອ້ ພໍແຈ້ງເລີຍຍັງແກ້ວ. ອັນນີ້ຍ່າເພິ່ນມາແຕ່ສະຫວັນນະເຂດ. ກ້ອງນີ້ນະ ໂອ້ ຈັກໜ້ອຍຕາມຕອນຕໍ່ໄປເນາະ. ສະບາຍດີ ພົບກັບຂ້າພະເຈົ້າ ອີ່ຫຍັງວະ ຂ້າພະເຈົ້າ ວັນນີ້ຈະມາເດີນຜະຈົນໄພເນາະ, ຜະຈົນໄພທີ່ເຮົາຈະເດີນນີ້ມີທັງງູອະນາຄອນດາ ແລ້ວກະມີໄດໂນເສົາເນາະ ເປັນລ້ານໆຕົວ ແລ້ວກະນີ້ຄືຍານພາຫະນະທີ່ເຮົາເອົາມາເນາະ ເປັນຊຸບເປີຄາ XL ເດີວານ 2018. ເອົາອັນລົງເຟສບ້ານຂອງເດີ. ອັນນີ້ຄືຍ່າງໄປໃສນີ້? ເຮົາກຳລັງຊິຂຶ້ນພູໄປດ່ານເກືອນະ. ອັນໄກບໍ່ຕອນນີ້ຫາດ່ານມະເກືອນີ້? ບໍ່ໄກປານໃດ. ຮະ? ບໍ່ໄກ ບໍ່ໄກ. ຕອນນີ້ເຄີຍມາຈັກເທື່ອແລ້ວ? ມາສາມສີ່ເທື່ອແລ້ວ. ໂອ້ ປົກກະຕິມານຳໃຜລະ? ປົກກະຕິມານຳຜູ້ສາວ. ໂອ້ ມານຳຜູ້ສາວເນາະ. ແລ້ວກໍບໍ່ໄດ້ພາຜູ້ສາວໄປງ່ອຍຫີນງ່ອຍຫອນບໍ່? ບໍ່ ມີແຕ່ໄປນອນຊື່ ໆ. ບໍ່ ໂອ້ ນັ້ນແຫຼະເນາະ ບໍ່ຊວນເນາະ. ອັນນີ້ຄືເວົ້າຫຼິ້ນເວົ້າຫົວເນາະ ອັນນີ້ເນາະ. ດຽວເຂົ້າມາທາງໜ້ານີ້ ດຽວຂຶ້ນມາໃນນີ້ ຕີນພູກໍມັນມີວັດ ກໍຈະມີວັດພະສົງປະຈຳ. ອັນນີ້ຄືພະຍານາກບໍ່? ຊ້າງ ຊ້າງ. ອັນນີ້ມັນເປັນຊ້າງຫົວດຽວເດ້ ມັນຊ້າງສາມຫົວເດ້. ມາທ່ຽວມື້ນີ້ມາຈັກຄົນ? ມື້ນີ້ປະມານ ພະອົງມາ ມີພະສົງມີຫ້າອົງ ແລ້ວກະມີຮອກອີກສອງອົງ ສອງຄົນ ພ້ອມຄະນະເພິ່ນເນາະ. ອັນນີ້ຄື ອັນນີ້ຄືວັດບໍ່? ແມ່ນໆ ວັດສະຫງົບດີ. ອັນນີ້ຄືຊື່ວັດຫຍັງ? ຂ້ອຍບໍ່ຮູ້. ເພິ່ນກໍບໍ່ຮູ້ຄືກັນເນາະ. ອັນນີ້ສະຖານ ເອົາ ຂໍສຳພາດກ່ອນ ສະຖານທີ່ນີ້ນີ້ຄືສະຖານທີ່ບ້ານໃດ ຢູ່ບ້ານເມືອງໃດ? ສະຖານທີ່ນີ້ມັນຕັ້ງຢູ່ບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດ. ຖ້າຫາກວ່າຜູ້ໃດຢາກມາໃນບ້ານໃກ້ອ້ອມຄຽງ ອ້ອມຂ້າງ ຢາກມາທ່ຽວ ກໍສາມາດມາໄດ້ເນາະ. ຖ້າບໍ່ຮູ້ກໍຈະໃຫ້ໄທບ້ານນາເຮືອງ ເພິ່ນຈະມີໄກນຳພາມາເນາະ. ທາງເຂົ້າຢູ່ ທາງເຂົ້າຢູ່ ທາງແວ່ໂຮງ ໂຮງຮຽນ. ທາງເຂົ້າທາງແວ່ໂຮງຮຽນບ້ານນາເຮືອງເລີຍ. ຖ້າຜູ້ໃດມາແຕ່ສະຫວັນກໍສາມາດມາໄດ້ເນາະ. ມາຮອດທາງເຂົ້າບ້ານຈະມີທາງແວ່ບ້ານດົງໄພວັນ ມັນຈະມີທາງແດງເຂົ້າມາ. ໂອເຄ ເອົາ ຕອນນີ້ໄດ້ເວລາລະ ໄປ ໃຫ້ນຳທັບນຳທີມເລີຍ ຜູ້ທີ່ເຄີຍມາ. ເອົາ ອັນນີ້ກໍຄືຫົນທາງເນາະ ຂຶ້ນພູດ່ານກົກເກືອເນາະ ຕາມທີ່ອ່ານອັນນັ້ນມາ. ມື້ນີ້ຮັບອາສາສະໝັກເປັນມືກ້ອງເຈົ້າເກົ່າເຈົ້າເດີມ ຮັບເກັບພາບ ຖ່າຍຄລິບການຂຶ້ນເນາະ ຊົມບັນຍາກາດ ບັນຍາກາດດີໆເນາະ. ລົມແຮງໆເນາະ. ແນວໃດໄກ ບໍ່ແມ່ນລືມທາງແລ້ວບໍ? ອັນນີ້ຄືທາງຂຶ້ນເນາະ ຈະເປັນແບບໝາກຂີ້ຫີນ ໝາກ ໝາກຂີ້ຫີນ ວ່າຄືໝາກມ່ວງນະ. ມານະແມ່ ຢ່າຖ່ານ ໂອ້ຍ. ໄປ ເຈົ້າໄປກ່ອນ. ມີລືສີນັ່ງ ນຳເລີຍເຈົ້າ. ໂອ້ ທ່ານຜູ້ຊົມ ເຫັນບໍ່ນັ້ນ? ຜູ້ໃດທີ່ຍັງບໍ່ເຄີຍມາເນາະ ອັນນີ້ກໍມາຄັ້ງແລກເລີຍ ອັນນີ້ກໍມາເທື່ອທຳອິດເລີຍ. ເຫັນພະລືສີເພິ່ນນັ່ງເຝົ້າທາງເລີຍເນາະ. ສົງໄສຊິໄດ້ໄປຂໍເລກນຳເພິ່ນເລີຍ. ເພິ່ນໄປຂໍເລກແລ້ວນະ. ໂອ້ ຂໍໃຫ້ຢູ່ດີມີແຮງ ນຳທາງໃຫ້ຖືກເດີ້ ບັດນີ້ບໍ່ໃຫ້ຫຼົງເດ້. ເກັບພາບ ເກັບພາບກ່ອນໜ່ອຍ. ໂອ້ ລະວັງຕົກລົງນັ້ນເດີ້. ມີນ້ຳບໍ່? ເປັນແນວໃດວະ? ຂໍໄປເບິ່ງກ່ອນ. ທາງກໍຊິຍາກແດ່ໜ້ອຍໜຶ່ງ. ຈະເປັນບ່ອນ ນ້ຳອະມະລິດ ຈະເປັນບ່ອນຜູ້ທີ່ມາທ່ຽວມາຊົມ ບູຊາເນາະ. ອັນນີ້ກໍຈະມີນ້ຳຂັງ ກິນດື່ມກໍໄດ້ ຖ້າຢາກ. ວິດີໂອ ຍາມກໍເກັບພາບ ຄົນນັ້ນກໍເກັບວິດີໂອເອົາ. ອັນນີ້ເປັນລັກສະນະທາງໃນ. ໂອ້ ໄປປະລະ. ອ້າວ ຫຼົງທາງບາດນີ້. ຕອນນີ້ກຳລັງຫຼົງທາງເນາະ ລືມ. ຜູ້ທີ່ເຄີຍມາກໍ 5-6 ປີແລ້ວ 5-6 ປີກວ່າ ບາງຄົນບໍ່ໄດ້ມາ. ອັນນີ້ຜູ້ນີ້ແຮ່ງບໍ່ເຄີຍມາຈັກເທື່ອ ຜູ້ຖ່າຍນີ້ ມືກ້ອງແຮ່ງບໍ່ເຄີຍມາຈັກເທື່ອ. ບໍ່ໄດ້ ຄົນແບບຂະໜ້ອຍ ຊຽນ ຂີ້ເລປານນັ້ນເນາະ ປັນຍາແຫຼມ ເກັບຜົມເລີຍ ປະສົມພັນເລີຍ. ເຫັນບໍ່? ແມ່ນຢູ່ບໍ່? ເພິ່ນວ່າເຈີທາງແລ້ວ. ນີ້ຄືມາຈະມີສີຢູ່ນີ້ ເປັນຫຍັງຂໍ້ແລກເດີ້. ສອດເຂົ້າໄປ ສອດເຂົ້າໄປ. ລະວັງມັນຄືລຶກໄດ໋. ສາທຸ ສາທຸ. ບໍ່ມີໃຜຂຶ້ນມາຕິ. ພາບບັນຍາກາດ ຕົວນີ້ລະຄັບ. ບັນຍາກາດການຍ່າງ ບັນຍາກາດແຄມທາງ ໂອ້ ວິວໂຄດດີເລີຍ ມີໄມ້ໄຜ່ປ່ອງ ໄຜ່ປ່ອງ ໄຜ່ເຈ້ຍນະ. ໂອ້ ໄມ້ເປາະເນາະ ພໍດີເຮັດກັບບັກຂະຫຼາມຄັກໆເລີຍນີ້. ນີ້ໆໆ ລຳນີ້ ໂອ້ ຄັກອີ່ຫຼີນີ້ ໄມ້ຂະຫຼາມໄດ໋ນີ້ ສອງລຳນີ້ ພຸ້ນ. ໄປ ໂອ້ ຫົນທາງຍັງຍາວໄກ. ຄັກ ຄັກແທ້ລະແມ່ນຕອນແລງ ຕອນນີ້ ຕອນແລງປະມານ 4-5 ໂມງ ຄັກສຸດຕອນແລງ. ດຽວນີ້ມັນແດດ ດຽວນີ້ນະ ພໍດີ ຕອນນີ້ແລ້ວຄັກນະ. ແດດມັນສ່ອງ ແດດມັນສ່ອງ ຖ້າມາຄ່ຳແດດມັນບໍ່ສ່ອງ ຊິບໍ່ງາມ. ໂອ້ ລະວັງ ລະວັງ ເກີບຂາດແທ້ໆ ມື້ນີ້. ເກີບຫາໄປຊື້ນະ. ປົກກະຕິໃສ່ເກີບແຕະບໍ່ມາ. ສະນັ້ນໃສ່ເກີບໂບກມາພຸ້ນ. ເບິ່ງຫົນທາງ ເກືອບບໍ່ຂາດ ຈັກຊິວ່າແນວໃດລະ. ໄດ້ຈັກເມື່ອຍແລ້ວນີ້ ຫຼາຍເມື່ອຍແລ້ວເນາະ. ລະວັງກະລິ້ງລົງໄດ໋. ຕອນນີ້ເຮົາຂຶ້ນມາຮອດອັນພາກສອງເນາະ ແຕ່ວ່າອັນ ເພາະມັນເປັນເອກະລັກສະເພາະທີ່ນີ້ເນາະ. ເອົາໄວ້ ຖອດເກີບກ່ອນ. ຖອດເກີບ ຖອດເກີບແລ້ວ ຖອດເກີບແລ້ວ ບໍ່ໄຫວ. ຫຍອກ ຫຍອກ ເຮັດຫຍອກຊື່ໆ. ໄປເບິ່ງຢູ່ອັນເຟສອັນບ່າວໄກນະ. ນຳ ແມ່ຕົ້ນ ເປັນຈັ່ງໃດ ໄຫວຢູ່ບໍ່? ມາເຫັນວິວແລ້ວກະຫາຍເມື່ອຍເລີຍ ສົດຊື່ນ. ນ້ຳດື່ມ ເສືອດາວ ສາວບໍ່ມັກ. ຄຳຄົມຂອງເພິ່ນຜູ້ນີ້ເດີ. ຫວານຈຽບ. ແມ່ນພີ່ວ່າຄຳມ່ວນ ຄຳມ່ວນ. ໂອເຄ ຕອນນີ້ກະແຕ່ເຮົາກະໄດ້ເດີນທາງມາຮອດແລ້ວເນາະ ດ່ານກົກໝາກເກືອເນາະ ບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດ. ຂຶ້ນມາຮອດແລ້ວ ອາກາດເນາະ ກະໂຄດດີເລີຍ ມີລົມເນາະພັດຕະຫຼອດຕາມທາງເລີຍ. ບັນຍາກາດດີໆເນາະ ຂຶ້ນມາກະໄດ້ ອາດຈະມີແດດແດ່ ແຕ່ກະພໍດີເຂົ້າກັບບັນຍາກາດເລີຍເນາະ. ເບິ່ງ ລົມພັດຕະຫຼອດທາງ ໂຄດເຢັນເລີຍຂຶ້ນມາ. ຈະແນມເຫັນທົ່ງໄຮ່ທົ່ງນາເນາະ ທາງລຸ່ມພຸ້ນເລີຍ. ຫຼັງຈາກພາຊົມເບິ່ງວິວຄ່າວໆເນາະ ແລ້ວກະແພນກ້ອງຂຶ້ນມາເຫັນພະອາຈານເພິ່ນນັ່ງເມື່ອຍຢູ່ເນາະ. ອັນນີ້ກໍຄືເປັນດານຫີນເລີຍເນາະ ກວ້າງໆແບບນີ້ເລີຍ. ມາເຫັນກັບຕາງາມກວ່ານີ້ເນາະ. ມາເຫັນກັບຕາງາມກວ່ານີ້ ເບິ່ງທ້ອງຟ້າແລ້ວກໍກ້ອນເມກເນາະ. ສະຫວ່າງຄັກຂະໜາດ ເບິ່ງທ້ອງຟ້າ ບັນຍາກາດໂຄດດີເລີຍ. ຢາກໃຫ້ທຸກຄົນເນາະໄດ້ມາເບິ່ງ ໄດ້ມາເຫັນຕົວຈິງເນາະ. ອັນນັ້ນກໍຄືໄກນຳທາງເນາະ ອັນນີ້ກໍໄດ້ ໄກນຳທາງ ກໍໄດ້ພາກັນມາຖ່າຍຮົງຖ່າຍຮູບເນາະ. ແລ້ວກໍນັ່ງກິນນ້ຳກິນໃນ ຊົມວິວທຳມະຊາດເນາະ ງາມໆເນາະ. ທາງລຸ່ມອາດຈະເຫັນເປັນທົ່ງໄຮ່ທົ່ງນາເນາະ ເຫັນໄຮ່ອ້ອຍເນາະ. ແລ້ວກໍແນມເຫັນຫຼາຍເດ້ ກໍບັນຍາຍບໍ່ຢາກຖືກເນາະ. ກໍຖືວ່າມາເຫັນກັບຕາແລ້ວ ກໍຄືພໍຢາກຖືສາດຖືໝອນຂຶ້ນມານອນພັກຜ່ອນເນາະ. ເພາະວ່າມັນບັນຍາກາດນີ້ດີຫຼາຍເນາະ. ຊ່ວງນີ້ກໍເປັນເດືອນ 11 12 ເນາະ ກໍປະມານນັ້ນແຫຼະ ຈຳບໍ່ຈື່ ຈື່ບໍ່ຈຳເນາະ. ຄຳຈື່ບໍ່ຜິດໄດ໋ ຄຳຈື່ບໍ່ຜິດເນາະ. ບັນຍາກາດລົມມັນກໍຊິຄັກໄດ້ໜ້ອຍໜຶ່ງ ເພາະວ່າຊ່ວງນີ້ມັນກະລະດູລົມມັນກະຊິອອກແດ່ເນາະ ແລ້ວກະຈຶ່ງໄດ້ພາກັນຍ່າງຂຶ້ນມາ ກະຖືວ່າດີຕະຫຼອດ ອາກາດດີຕະຫຼອດທາງເລີຍ ເພາະວ່າມີລົມພັດຫັ້ນນາ. ແລ້ວກະພາກັນໄດ້ມາຊົມຊື່ນເນາະ ໂຮແຊວກັນເນາະ ຫຼັງຈາກຫ່າງຫາຍກັນໄປ ບໍ່ໄດ້ເຫັນໜ້າເຫັນຕາມາດົນ ແລ້ວກໍໄດ້ກັບມາບຸນບ້ານເນາະ ແລ້ວກໍໄດ້ມາພົບພໍ້ໜ້າພໍ້ຕາເນາະ. ກໍໄດ້ພົບປະເນາະ ໂອ້ລົມກັນເນາະ ພໍເປັນມ່ວນຊື່ນເນາະ ໝູ່ຄູ່ແຕ່ເກົ່າໄວຮຽນ ກໍໄດ້ມາເຫັນໜ້າເຫັນຕາກັນຄືເກົ່າເນາະ. ອັນນີ້ກໍໄດ້ລົງມາຖ່າຍຢູ່ລຸ່ມເນາະ ແລ້ວກໍວ່າຊິຖ່າຍຂຶ້ນເມືອໄປທາງພຸ້ນເນາະ ແຕ່ກໍເຫັນສູ່ເພິ່ນກຳລັງນັ່ງຊະເມື່ອຍເນາະ ເບິ່ງ ຊູມໆໄປເບິ່ງ ເຫັນໜ້າຕາແຕ່ລະຄົນນີ້ຄືຊິເມື່ອຍແຮງເນາະ ເພາະວ່າຫົນທາງຂຶ້ນມານີ້ກໍບໍ່ໄດ້ງ່າຍດາຍເນາະ. ກວ່າຈະຂຶ້ນມາຮອດຈຸດເນາະ ດານກົກເກືອ ອັນນີ້ແຫຼະທີ່ມາຂອງຄຳວ່າດານເນາະ ເພາະວ່າເປັນຫີນດານເນາະ ເປັນຫີນດານ ຄ່ອຍລົງມາເລີຍ. ອັນນີ້ກໍຂຶ້ນມາຄັ້ງທຳອິດເລີຍ ໄດ້ຍິນແຕ່ຊື່ເນາະ ເພາະວ່າກໍບໍ່ໄກເນາະ ປະມານ 5 ກິໂລເນາະ ເອົາປະມານນັ້ນດີກວ່າ ຕາຂາບ້ານນາເຮືອງມານີ້ນະ. ແຕ່ວ່າອອກມາຈາກບ້ານໜອງເຂັດເຫຼືອງນີ້ກໍໄກຢູ່ເນາະ. ອອກມາຈາກບ້ານໜອງເຂັດເຫຼືອງກໍປະມານ 2 ກິໂລເນາະ 2 ກິໂລ ໂອ້ 2 ກິໂລປາຍໆເນາະ ມາຮອດບ້ານນາເຮືອງ ແລ້ວກະມາເຂົ້າທາງແວ່ບ້ານນາເຮືອງນັ້ນ ທາງແວ່ອັນໂຮງຮຽນນັ້ນ ແລ້ວກະເຂົ້າມາເລື້ອຍໆເນາະ ກາຍອັນສວນອ້ອຍປ່າອ້ອຍເນາະ ມາເລື້ອຍໆນີ້. ອັນນີ້ກໍວິວເນາະ ວິວກໍຄືວິວທາງລຸ່ມເນາະ ເບິ່ງ ມັນກໍຊິເຫັນເບິດເລີຍ. ອັນນີ້ຄືຊູມລົງເນາະ ເບິ່ງບັນຍາກາດ ຂຶ້ນມາແລ້ວແນມເຫັນເບິດເນາະ ບ່ອນທີ່ ເພາະວ່າຢູ່ເທິງນີ້ມັນສູງກວ່າເນາະ. ແມ່ນ ໃຫ້ເບິ່ງແບບ ເພື່ອຜູ້ທີ່ຍັງບໍ່ໄດ້ເຄີຍຂຶ້ນມາ ກໍເລີຍອັດວິດີໂອນີ້ໃຫ້ເບິ່ງເນາະ. ກໍເລີຍຖືໂອກາດນີ້ເນາະ ອັດວິດີໂອໃຫ້ທຸກຄົນໄດ້ເບິ່ງ ບໍ່ວ່າຈະຄົນໃນບ້ານໜອງເຂັດເຫຼືອງເອງ ຫຼືວ່າຄົນບ້ານນາເຮືອງ ດົງໄພວັນເນາະ ຫຼືວ່າບ້ານອື່ນໆເນາະ ທີ່ຢາກຂຶ້ນມາທ່ຽວຊົມ ກະຮຽກເຊີນເນາະ ຂຶ້ນມາໄດ້ເລີຍ ເພາະວ່າ ແຕ່ຕ້ອງໄດ້ກະກຽມເນາະ ກຽມນ້ຳກຽມໃນ ແລ້ວກະພວກເປັນເກີບເປັນນັ້ນເປັນນີ້ເນາະ ຕ້ອງໄດ້ຖືຂຶ້ນມາເນາະ ເພາະວ່າຫົນທາງມັນຍາກແດ່ ຫົນທາງມັນໄດ້ບືນພູໄດ້ໜ້ອຍໜຶ່ງເນາະ. ກະແນະນຳໃຫ້ຂຶ້ນມາຕອນຍາມແລ້ງໄປ ເດືອນ 11 12 ເນາະ ໃຫ້ຂຶ້ນມາເນາະ ເພາະວ່າຖ້າຂຶ້ນມາຍາມຝົນນີ້ ຫົນທາງຄືຊິບໍ່ເອື້ອອຳນວຍເນາະ. ກໍນັ້ນແຫຼະວິທີທີ່ຂຶ້ນມາເນາະ ແຕ່ວ່າອັນນີ້ຂຶ້ນມາບໍ່ໄດ້ຕຽມຫຍັງ ຕຽມແຕ່ນ້ຳ ບາງຄົນກໍເກີບຂາດເນາະ. ອັນນີ້ຄືດ່ານເນາະ ອັນນີ້ຄືດ່ານ ໜ້າຈະເອົາດ່ານນີ້ໄປຕັ້ງເນາະ ດ່ານ ກົກໝາກເກືອເນາະ ເພາະວ່າໜ້າຈະມີດ່ານ ແລ້ວກໍມີຕົ້ນໝາກເກືອ ກໍເລີຍເອີ້ນຊື່ນີ້ເນາະ. ເບິ່ງ ກໍຊິມີຫໍພະເນາະ ຫໍພະໃຫ້ອັນຜູ້ທີ່ໄດ້ຂຶ້ນມາເນາະ ໄດ້ທ່ຽວຊົມ ແລ້ວກໍໄດ້ສັກກາລະບູຊາເນາະ. ດຽວຂຶ້ນໄປແລ້ວຊິຖ່າຍໃຫ້ເບິ່ງເນາະ ຫໍພະ. ອັນນີ້ກໍຄືເພິ່ນນັ່ງເນາະ ສົງໄສຊິເມື່ອຍຫຼາຍຕາມເບິ່ງ. ພາກັນນັ່ງເຊົາເມື່ອຍເນາະ ເພາະວ່າອາກາດມັນເຢັນໆເນາະ. ກໍຊິລອງສຳພາດເບິ່ງແຕ່ລະຄົນ. ທີມງານ ຖ່າຍແຕ່ຕີນມາໂທບໍ່ຊະ. ໂອ້ ບໍ່ຕີນກໍໄດ້ເອົາ ສັ່ງໄດ້ຍາຍເອີຍ. ສົງໄສມີແຕ່ຜູ້ເມື່ອຍເນາະ ກໍເລີຍບໍ່ມີຜູ້ເວົ້າ ມີແຕ່ຜູ້ຮູ້ ຫົວຂວັນດຽວ. ຊິພາມາຍ່າງເບິ່ງທາງນີ້ລະກັນ ທາງຫໍພະ. ນີ້ເບິ່ງທາງນີ້ກໍຊິເປັນກ້ອນຫີນໃຫຍ່ໆເລີຍເນາະ ກ້ອນຫີນໃຫຍ່ໆຕິດດຽວເລີຍ. ບ່ອນຊົມວິວ ຢືນຊົມວິວເລີຍ ເພາະວ່າມັນແນມເຫັນທາງລຸ່ມ. ເບິ່ງລົມນີ້ ຈັກແຮງບໍ່ແຮງເນາະ. ເບິ່ງປາຍໄມ້ແລ້ວກໍແລ້ວວ່າລົມແຮງສ່ຳໃດ. ເບິ່ງມັນພັດຍອດໃບເປາະເນາະ ໄມ້ເປາະ ຕົ້ນໄມ້ເນາະ. ເບິ່ງ ອັນນີ້ກໍຄືຫໍພະເນາະ ກໍຊິມີສາມອົງໃຫຍ່ເນາະ ແລ້ວກໍມີພະປະທານໜຶ່ງເນາະ ແລ້ວກໍມີອົງເລັກອົງນ້ອຍເນາະ ແລ້ວກໍມີບ່ອນສັກກາລະບູຊາ ບ່ອນນັ້ນ ໃສ່ຂັນຫ້າແຫຼະເນາະ. ນີ້ເບິ່ງ ມີພະເລັກພະນ້ອຍ ມີທາງຫຼັງອີກອົງໜຶ່ງເນາະ ບໍ່ເຫັນ. ກໍມີຫຼາຍອົງຢູ່ເນາະ ລວມເບິດກໍມີຫຼາຍອົງຢູ່. ນີ້ ອັນນີ້ກໍຄືທາງເທິງເນາະ ກໍຄື ນີ້ໃຫ້ເບິ່ງ ໃຫ້ເບິ່ງໃກ້ໆເລີຍ ນີ້ແຫຼະ ໃຫ້ເບິ່ງໃກ້ໆເລີຍເນາະ ຊົມວິວທຳມະຊາດ. ນີ້ ຜູ້ໃດຂຶ້ນມາກໍເຂົ້າ ຂຶ້ນມາສັກກາລະບູຊາໄດ້ເນາະ ຜູ້ໃດຂຶ້ນມາກໍໄດ້. ບ່ອນນີ້ກໍຖືວ່າເປັນບ່ອນແຫຼ່ງທ່ອງທ່ຽວບ່ອນໜຶ່ງເນາະ ຢູ່ໃນເມືອງໄຊບູລີ ແຂວງສະຫວັນນະເຂດເນາະ ເຊິ່ງສະຖານທີ່ນີ້ກໍຕັ້ງຢູ່ໃນເມືອງໄຊບູລີເນາະ ບ້ານນາເຮືອງເນາະ ຕັ້ງຢູ່ໃນບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດເນາະ ແຂວງສະຫວັນນະເຂດ. ອັນນີ້ກໍມາຈາກບ້ານໜອງຂຽດເຫຼືອງເນາະ ບ້ານໃກ້ໆນີ້ເອງ. ໄດ້ຍິນແຕ່ຊື່ຕັ້ງແຕ່ນ້ອຍເນາະ ແຕ່ບໍ່ເຄີຍຂຶ້ນມາຈັກເທື່ອ. ປີນີ້ມີໂອກາດເນາະ ໄດ້ຂຶ້ນມາກໍເລີຍໄດ້ມາທ່ຽວ. ເອົາແທ້ໄດ໋ນີ້ນະ ຂ້ອຍຢາກໄດ້ໄປແບບນີ້ນະ. ໂອ້ ເຮົາຊິໄດ້ອອກຂ່າວທີວີເລີຍວັນນີ້. ໄປເອົາແວ່ນໄປໃສ່ ແມ່ນຫຍັງເດ ໂອ້ໂຫ ມັນຕາເບິ່ງນະ ໄລຟ໌ສົດເວີຍ ນ້ຳລາຍ ນ້ຳລາຍ ນ້ຳລາຍຍັງປັນ ໂອ້ ນ້ຳລາຍຕິດກ້ອງເລີຍ ໂອ້ ຕິດກ້ອງ. ຄລິບນີ້ກະເປັນຄລິບທີ່ເມື່ອຍ ແລະກະມ່ວນເນາະ ໃນເວລາດຽວກັນ ເພາະວ່າເມື່ອຍໃນການຂຶ້ນພູ ແລະກະມ່ວນຊື່ນໃນການເດີນທາງເນາະ ຊົມວິວທຳມະຊາດ ກະຖືວ່າເປັນພາລະກິດໜຶ່ງເນາະ ເປັນທຣິບການທ່ອງທ່ຽວຂຶ້ນພູ ພາລະກິດຂຶ້ນດ່ານກົກເກືອໃນມື້ນີ້. ທຣິບນີ້ກະຈົບລົງພຽງເທົ່ານີ້ເນາະ ກະຂໍຂອບອົກຂອບໃຈທຸກທ່ານທຸກຄົນເນາະ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ໃນຄລິບນີ້ກະຢາກຂໍຂອບໃຈທຸກຄົນເນາະ ເພາະວ່າຄລິບນີ້ກະຍາວເກືອບ 30 ນາທີ ຫຼືວ່າ 30 ນາທີກໍວ່າໄດ້ລະ. ກະຂໍຂອບໃຈທຸກຄົນ ຖ້າເບິ່ງຄລິບຕໍ່ໄປ ຖ້າມີໂອກາດ ດຽວຊິຂຶ້ນໄປຖ່າຍພູຖ້ຳບິ້ງເນາະ ຖ້ຳບິ້ງໃຫ້ເບິ່ງ ເພາະວ່າຖ້ຳບິ້ງກໍຍັງບໍ່ເຄີຍໄປເນາະ ເພາະວ່າດ່ານຕາດມາໄລນີ້ເຄີຍໄດ້ໄປແລ້ວເນາະ ຕາດມາໄລນີ້ເຄີຍໄດ້ໄປແລ້ວ. ເອົ້າ ບໍ່ຫຼາຍໃຫຍ່ຫ້າງ ຄລິບນີ້ຂໍຈົບລົງພຽງເທົ່ານີ້ ຂໍຂອບໃຈທຸກຄົນທີ່ຮັບຊົມວິດີໂອນີ້.